ໂອ້ ນີ້ເນາະ ນີ້ກໍຕາກ້ອງລຸກມາໜຶ້ງເຂົ້າຖ້າພີ່ນ້ອງເອີຍ. ຕາກ້ອງລຸກມາໜຶ້ງເຂົ້າໃຫ້ບ່າວພວງເດີ. ເອົ້າ ໄປໃສລະຕາກ້ອງບາດນີ້? ເອົ້າ ອັນລະ ເຮັດທຸກຢ່າງເນາະ ເພື່ອທີ່ຊິໄດ້ຢູ່ນຳບ່າວພວງເນາະທຸກຄົນ. ຫຼັງຈາກເສຍຫຍ້າແລ້ວ ຊິເຮັດຫຍັງຕໍ່ບາດນີ້? ເກືອໄກ່. ເກືອໄກ່ອີກແລ້ວ. ບໍ່ເກືອກໍໄດ້ນານະ. ແລ້ວເສຍຫຍ້າແລ້ວກໍຊິມາເກືອໄກ່ທຸກຄົນເອີຍ. ເສັດທຸກຢ່າງແລ້ວບໍ່ນີ້ນະ? ບໍ່ ທຸກຢ່າງແຫຼະ. ເປັດກັນນະ. ເອົາແລ້ວ ສະຫຼຸບແລ້ວເຈົ້າຊິເມືອ ຫຼືເຈົ້າຊິຢູ່ນະ? ຊິຢູ່. ແລ້ວ ໃຜຊິເມືອ ວ່າແຕ່ທຳອິດວ່າບໍ່ເມືອ ຍັງວ່າຫຼາຍໃຫ້ເມືອ. ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ຊິພາມາເບິ່ງຕາກ້ອງເດີພີ່ນ້ອງເດີ. ບໍ່ທັນເມືອເທື່ອເນາະທຸກຄົນເນາະ. ຍັງຢູ່ເຮືອນບ່າວພວງເດີທຸກຄົນເດີ ຕາກ້ອງເນາະ. ໄປ ດຽວຊິພາໄປເບິ່ງວ່າເພິ່ນເຮັດຫຍັງເນາະທຸກຄົນເນາະ. ນີ້ຊິມາເບິ່ງເດີ ຊິພາມາເບິ່ງຕາກ້ອງເນາະທຸກຄົນເນາະ ວ່າຕື່ນແຕ່ນອນແລ້ວບໍ່ຕາກ້ອງນີ້. ໂອ້ຍ ເປີດມາຍາມເຊົ້າເດີພີ່ນ້ອງເດີ. ນີ້ ອ້າວ ອ້າວ ບໍ່ເຫັນເລີຍທຸກຄົນເອີຍ. ອ້າວ ໄປໃສລະ? ໂອ້ ນີ້ເນາະ ນີ້ກໍຕາກ້ອງລຸກມາໜຶ້ງເຂົ້າຖ້າພີ່ນ້ອງເອີຍ. ຕາກ້ອງລຸກມາໜຶ້ງເຂົ້າໃຫ້ບ່າວພວງເດີ. ເອົ້າ ໄປໃສລະຕາກ້ອງບາດນີ້? ເອົ້າ ເອົ້າ ບໍ່ເຫັນທຸກຄົນເອີຍ. ເອົ້າ ຢູ່ໃສ? ໂອ້ ຫັ້ນເດ້ທຸກຄົນ ຕາກ້ອງພຸ້ນ. ໂອ້ ລົງໄປເສຍຫຍ້າ ດຽວຊິໄປຖ່າຍໃຫ້ທຸກຄົນເບິ່ງ. ນີ້ລູກເຮົາເນາະ ໄປ ເຮັດທຸກຢ່າງທຸກຄົນເອີຍ. ຕາກ້ອງເຮັດທຸກຢ່າງເພື່ອທີ່ຈະຢູ່ນຳບ່າວພວງເນາະທຸກຄົນເນາະ. ບ່າວພວງບອກໃຫ້ເມືອແລ້ວເນາະທຸກຄົນ ແຕ່ວ່າຍັງບໍ່ເມືອເທື່ອເນາະທຸກຄົນເນາະ. ນີ້ຊິພາມາເບິ່ງເດີທຸກຄົນເດີ. ເອົ້າ ມະລິຢູ່ນີ້. ເອົ້າ ມາເສຍຫຍ້າທຸກຄົນເອີຍ. ເອົາແລ້ວ ເສຍຫຍ້າໃຫ້ບ່າວພວງເດ້ນີ້ທຸກຄົນເອີຍ. ນີ້ ໂອ້ ດຸກະດໍ. ອ້າວ ຢູ່ໃສລະ? ຢູ່ໃສລະ? ເອົາແລ້ວ ຢູ່ນີ້ເອງທຸກຄົນເອີຍ. ມາເສຍຫຍ້າໃຫ້ບ່າວພວງທຸກຄົນເອີຍ. ແລ້ວ ຕຸກແຕ່ເຊົ້າບໍ່ນີ້? ທຸກຄົນເອີຍ ຕາກ້ອງເນາະ ຕອນນີ້ເພິ່ນກະລຸກມາຊ່ວຍນະ ເສຍຫຍ້າເນາະທຸກຄົນ. ບໍ່ທັນຊ່ວຍນາຊ້ຳເດີທຸກຄົນເອີຍ. ນີ້ທຸກຄົນເອີຍ ມາເບິ່ງ ດຽວຊິມາຖາມເພິ່ນເນາະທຸກຄົນເນາະ. ນີ້ ອັນແລະ ເຮັດທຸກຢ່າງເນາະ ເພື່ອທີ່ຊິໄດ້ຢູ່ນຳບ່າວພວງເນາະທຸກຄົນເນາະ. ແຕ່ວ່າບ່າວພວງບໍ່ໄດ້ບັງຄັບເດີທຸກຄົນເດີ ບໍ່ໄດ້ບັງຄັບໃຫ້ເສຍຫຍ້າເຮັດນັ້ນນີ້ເນາະ ແຕ່ເພິ່ນກໍເຕັມໃຈເຮັດເອງເນາະທຸກຄົນ. ອ້າວ ຮູ້ສຶກແນວໃດນາງ ຈຶ່ງຢາກມາເສຍຫຍ້າໃຫ້ເຮົາ? ຊິຮູ້ສຶກຫຍັງ ຢາກເສຍນະ ຢາກເສຍ ຢາກຢູ່ນຳເນາະ. ໂອ້ ຢາກຢູ່ນຳບ່າວພວງເນາະທຸກຄົນ. ຢາກເຮັດເນາະ. ບໍ່ຂີ້ຄ້ານບໍ່ນີ້? ໂອ້ ເປັນຄົນດຸແລ້ວບໍ່ ຢາກຢູ່. ໂອ້ ເປັນຄົນດຸ ຍອມເຮັດທຸກຢ່າງເພື່ອທີ່ຈະຢູ່ນຳບ່າວພວງເນາະທຸກຄົນເນາະ. ນີ້ກໍລູກເຮົາເນາະທຸກຄົນ. ບ່າວພວງຢູ່ກັບລູກສອງຄົນເນາະ ສ່ວນເມຍເຮົາກໍ ມາເສຍຫຍ້ານຳຕິ. ເມຍເຮົາບໍ່ທັນມາແຕ່ບ້ານເດີທຸກຄົນເດີ. ແຕ່ວ່າຕາກ້ອງນີ້ຄ້າງຄືນນຳບ່າວພວງເນາະທຸກຄົນ ສອງຄືນແລ້ວເນາະທຸກຄົນເນາະ. ເຮົາຢາກໃຫ້ເມືອ ແຕ່ວ່າເພິ່ນບໍ່ເມືອເນາະທຸກຄົນ. ໃຜຊິເມືອ ເວົ້າມາແລ້ວ. ແຕ່ວ່າມື້ນີ້ຕ້ອງເມືອໄດ໋ນາງ ເຈົ້າ. ເມືອນະ. ມື້ນີ້ ແຕ່ວ່າມື້ນີ້ຍັງໄລ່ເມືອ ໂອ້ຍ. ມື້ໜ້າກໍມາໃໝ່ນາງເອີຍ. ບໍ່ແລ້ວເວົ້າ. ນີ້ລູກເຮົາເນາະທຸກຄົນເນາະ. ຫຍ້າກໍຫົກແທ້ ໂອ້. ທຸກຄົນເອີຍ ເສຍຫຍ້າ ອັນນັ້ນ ໃຫ້ ຫ້ຄອກໄກ່ເນາະທຸກຄົນ. ນີ້ຄືຄອກໄກ່ເຮົາເດີທຸກຄົນເດີ ຄອກໄກ່ຄອກເປັດເນາະ. ມື້ນີ້ເມຍເຮົາມາໄດ໋ນາງ ໂຕຕ້ອງເມືອໄດ໋ໂຕ. ມື້ນີ້ບໍ່? ເອີ ຄິດເບິ່ງກັນແລ້ວ. ເອີ ອີໜ້ານີ້ ຄັນເຈົ້າບໍ່ເມືອ ເມຍເຮົາມາເຫັນນີ້ ກໍຕາຍໂລດເຮົາ. ບໍ່ຫາຍດອກ. ເອີ ບໍ່ໄດ້ດອກ ອີໜ້ານີ້. ໃຫ້ແມ່ເຈົ້າມາກ່ອນຕິ. ເອີ ເມືອກ່ອນນາງ ມື້ນີ້ ມື້ໜ້າຈັ່ງມາໃໝ່ ມື້ໜ້າ. ໃຫ້ແມ່ເຈົ້າມາກ່ອນ. ເອີ ມາກໍພໍໂຕມັນກໍຫາຍໂຕແລ້ວເວົ້າ. ເບິ່ງກ່ອນແລ້ວວ່າຊິຫາຍຫຼືບໍ່. ເອີ ໂອ້ຍ ຍຸງຂົບນະ. ນີ້ກໍລູກເຮົາເນາະທຸກຄົນເນາະ. ຫັ້ນ ເອີ ໃຫ້ເອີ້ນແມ່ແຫຼະ. ເອີ້ນອາແມ່ອີກເດ້ທຸກຄົນເອີຍ. ໂອ້ ບໍ່ໄດ້ໃສ່ເກີບເດີລູກເຮົາ. ຕື່ນແຕ່ນອນບໍ່? ຕື່ນແຕ່ນອນ. ໂອ້ ລຸກມາກໍຕື່ນແຕ່ເດິກໆ ແຕ່ເຊົ້າພຸ້ນເດ້ທຸກຄົນເອີຍ. ຕື່ນມາແລ້ວເພິ່ນກໍໜຶ້ງເຂົ້າເນາະ ໜຶ້ງເຂົ້າ ຕັກນ້ຳ ລ້າງຖ້ວຍຫຍັງລຽບຮ້ອຍ ແລ້ວເພິ່ນກໍລົງມາເສຍຫຍ້າເນາະທຸກຄົນ. ເອີ ດຸບໍ່? ດຸ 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 ດຸ. ບໍ່ໄລ່ເມືອເລີຍເນາະ. ໂອ້ ໄລ່ເມືອແລ້ວນາງເອີຍ. ໂອ້ຍ ນີ້ເພິ່ນຊິເສຍຫຍ້າເນາະທຸກຄົນ. ເອົາແລ້ວ ນີ້ ໃຫ້ຊິໄລ່ເມືອເນາະ. ລູກເຮົາກໍ ເຈົ້າຊິໃຫ້ຢູ່ຫຼືຊິໃຫ້ເມືອ? ໃຫ້ເມືອບໍ່? ໃຫ້ເມືອບໍ່? ນີ້ ເອົາແລ້ວ ເກັບເຫັດບໍ່? ລູກເຮົາກໍຕິດກັນກັບຕາກ້ອງເດີທຸກຄົນເດີ. ເກັບເຫັດບໍ່? ຊິໃຫ້ເມືອບໍ່? ໃຫ້ເມືອບໍ່? ລູກເຈົ້າຍັງວ່າບໍ່ໃຫ້ເມືອ. ໂອ້ ເຈົ້າພັດວ່າໃຫ້ເມືອເນາະ. ເມຍຊິມາບໍ່? ມາແລ້ວມື້ນີ້. ເມຍໄປໃສນີ້? ເມືອບ້ານ. ເມືອເຮັດຫຍັງ? ເມືອອັນຊ່ອຍວຽກແມ່ເຖົ້າ. ດຽວນີ້ປະເຈົ້າແລ້ວ. ເອົ້າ ບໍ່ໄດ້ເດີນາງ ເຈົ້າຕ້ອງເມືອໄດ໋. ເຈົ້າກິນເຂົ້າກິນນ້ຳແລ້ວເຈົ້າກໍເມືອເດີ ມື້ນີ້ເດີ. ຖ້າເມຍເຈົ້າມາກ່ອນວ່າ. ເອີ ມັນມາມື້ນີ້ແຫຼະ ມັນມາ. ມາກໍຢູ່ແຫຼະ. ເອີ ມັນມາ ເມຍເຈົ້າໄລ່ເມືອກ່ອນຈັ່ງເມືອ. ໂອ້ຍ ມັນມາເຫັນມັນກໍຮ້າຍແລ້ວ. ບໍ່ຮ້າຍດອກ. ມັນຮ້າຍ ເຮົາຊິຢູ່ໃສບັດນີ້? ຢູ່ກັບຂ້ອຍ. ເອົາລະ ໄປບໍ່? ເອີ ພຸ້ນນາ ວ່າໄປ. ເຮົາຢາກຢູ່ນຳລູກນຳເມຍເຮົາແລ້ວ. ຫຍ້າກໍຫົກແທ້ໆ. ໂອ້ ເອີ ເຮົາບໍ່ໄດ້ບັງຄັບເດ້ນາງ ໃຫ້ໂຕເສຍຫຍ້າໄດ໋. ນັ້ນແຫຼະທຸກຄົນເອີຍ ເສຍຫັ້ນແຫຼະ ຈະໜີໃຫ້ມັນຫົກໂພດ. ມາເສຍຫຍ້າໃຫ້ບ່າວພວງເນາະທຸກຄົນເນາະ. ຫຍ້າເດີ່ນບ້ານບ່າວພວງຫົກໆເນາະທຸກຄົນ ແຕ່ເພິ່ນກໍຢາກມາເສຍເນາະທຸກຄົນ. ເຮົາບໍ່ໄດ້ບັງຄັບເດ້ນາງ. ຕື່ນດຶກລູກສາວຍັງວ່າໄລ່ໃຫ້ເມືອ. ເມື່ອຄືນນີ້ເຮົາກໍບອກແລ້ວໃຫ້ເມືອ ໃຫ້ເມືອ ແຕ່ວ່າໂຕບໍ່ເມືອ. ນີ້ໄດ້ຍັງຢາກຢູ່. ເອົ້າ ມາແລ້ວທຸກຄົນເອີຍ. ເອົາ ຫຼັງຈາກເສຍຫຍ້າແລ້ວຊິເຮັດຫຍັງຕໍ່ບາດນີ້? ເກືອໄກ່. ເອີ ເກືອໄກ່ອີກແລ້ວ. ເອີ ບໍ່ເກືອກໍໄດ້ນານະ. ເອີ ພຸ້ນເດ້. ເອີ ເກືອໄກ່ ເກືອເປັດ. ບໍ່ເຮັດກໍໄດ້ນານະ. ເອີ ນີ້ບໍ່? ແມ່ນແລ້ວ. ເສຍຫຍ້າແລ້ວກໍຊິມາເກືອໄກ່ທຸກຄົນເອີຍ. ເສັດທຸກຢ່າງແລ້ວບໍ່ນີ້ນະ? ບໍ່ ທຸກຢ່າງແຫຼະ. ເອີ ເປັດກັນນະ. ເອົາແລ້ວ ອີກໜ້ອຍນີ້ ເກືອເປັດອີກ. ເອີຍ ເປັດນ້ອຍ. ເປັດຂອງເຂົາ. ມີໄກ່ຢູ່ທຸກຄົນ. ເອົາ ເກືອໄກ່ເກືອເປັດທຸກຄົນເອີຍ. ນີ້ວັນເສົານີ້ເພິ່ນກໍຊັກເຄື່ອງໃຫ້ເຮົາລຽບຮ້ອຍເນາະທຸກຄົນເນາະ. ຊັກເຄື່ອງ ແລ້ວກໍເຄື່ອງລູກເຮົາເນາະ ເພິ່ນກໍຊັກໃຫ້ລຽບຮ້ອຍເນາະທຸກຄົນ. ເອົາແລ້ວ ອີນາຍນີ້ດຸເປັນພິເສດເວີຍ. ເອົາ ເອົານ້ຳໃສ່ບັດນີ້. ເອີ ຊິເຮັດທຸກຢ່າງເລີຍທຸກຄົນເອີຍ. ຄັນບໍ່ເຮັດນີ້ຢ້ານບ່າວພວງໄລ່ເມືອທຸກຄົນເອີຍເນາະ. ເພິ່ນນີ້ ເອົາແລ້ວ ບ່າວພວງບໍ່ຈັກຫຼາຍຊິວ່າເດີທຸກຄົນເດີ. ເມຍມາພໍ້ນີ້ເຮົາຕາຍໂລດບາດນີ້. ຕາຍແລ້ວ. ທຸກຄົນ ເຈົ້າລ້າງຖ້ວຍລ້າງຫຍັງ ແລ້ວກະເຮັດວຽກໃຫ້ເຮົາ ແລ້ວກະເຈົ້າເມືອໄດ້ເດີດັງເດີ. ບໍ່ດອກ. ໃສ່ແລ້ວໄກ່. ເກືອປະນີ້ແຫຼະ ຈັກໜ່ອຍມັນໜ້ອຍ. ແລ້ວທຸກຄົນ ບໍ່ຍອມເມືອອີ່ຫຼີບໍ່ນາງ. ມາເກືອໄກ່ ເກືອໄກ່ເຮົາ ເກືອເປັດອີກ. ແລ້ວ ອີນາຍນີ້ດຸເວີຍ. ອ້າວ ເຮັດທຸກຢ່າງເດີທຸກຄົນເດີ. ອັນນີ້ຄັນບໍ່ເຮັດນີ້ຢ້ານບ່າວພວງໄລ່ເມືອທຸກຄົນເອີຍ. ນີ້ເພິ່ນກໍຊິມາເກືອເປັດເນາະທຸກຄົນເນາະ. ເອົາແຫຼະ ຄອກໄກ່ບ່າວພວງນະທຸກຄົນ. ອ້າວ ເອົາ ຮຽບຮ້ອຍ. ເອົາ ຊິເຮັດຫຍັງຕໍ່ບາດນີ້? ເອົາ ບອກມາເລີຍບາດນີ້. ເອົາ ເອົາ ເອົາແລ້ວທຸກຄົນເອີຍ. ຈະລ້າງຖ້ວຍເດ້. ລ້າງຖ້ວຍອີກ. ໂອ້ໂຫ ມັນປິດ ມັນປິດ. ເມຍເຮົາມານີ້ຕາຍໂລດນີ້. ມື້ນີ້ລະນາງ ເມຍເຮົາຊິມາມື້ນີ້ໄດ໋. ມື້ນີ້ບໍ່? ເອີ ມື້ນີ້ກໍມາ. ໂອ້ ໂຕເຮັດກິນເຮັດຢາກແລ້ວກິນເຂົ້າກໍເມືອເດີນາງເດີ ມື້ນີ້ເດີ. ເອົາແລ້ວ ນາຍ ເປັນສັງລະ ຮະ ດຶງຂອງຕົວເອງ. ເອົ້າ ຊິເຮັດຫຍັງຕໍ່ບັດນີ້? ພໍລະນານາງ ໂຕຊ່ວຍນາແລ້ວໂຕກໍເມືອນາ. ເອົາ ຖ້ວຍບໍ່ທັນລ້າງເລີຍ. ເອົ້າ ເຮົາລ້າງເອງນາຖ້ວຍ. ບໍ່ດອກ ຊິເຮັດໃຫ້. ອີນາຍນີ້. ໂອ້ ທຸກຄົນເອີຍ ໂອ້ຍ ຂຶ້ນໄປເລີຍ. ເອົາແລ້ວ ເອົາແລ້ວ ເຮັດທຸກຢ່າງອີ່ຫຼີເວີຍ. ນີ້ມາຊ່ວຍເຂົາອີກແລ້ວທຸກຄົນເອີຍ. ເຮົາເຮັດເອງນານະ. ນາງ ໂຕເມືອນາ. ຢ້ານໂຕເມື່ອຍ. ແລ້ວ ກິນເຂົ້າບໍ່? ແລ້ວ ລູກກໍຢາກກິນເຂົ້າ. ລູກເຮົາກໍຢາກກິນເຂົ້າ. ເອົາລະ ເຮົາເຮັດເອງນານະ ໂຕເມືອນາ. ບໍ່ນາ ເຕັມໃຈເຮັດໃຫ້ເດ້. ທຸກຄົນເອີຍ ຊິເຮັດທຸກຢ່າງແລ້ວບໍ່ນີ້ນະ? ເອົ້າ ນີ້ ຈະຢາກໃຫ້ຢູ່ຫຼືຢາກໃຫ້ເມືອ? ຈັກອີ່ຫຍັງ ໃຫ້ເມືອລະເວີຍ. ບໍ່ໃຫ້ເມືອດອກ. ອັນໃດຢູ່ທີ່ນີ້ບໍ່ໄດ້ເດ້ ເວົ້າ ສອງມື້ສອງຄືນແລ້ວທຸກຄົນເອີຍ ຕາກ້ອງມາຢູ່ນຳເຮົາ. ສາມມື້ແລງເດ້. ໂອ້ ບໍ່ໄດ້ດອກ ເມືອໄດ້ ໂຕເມືອໄດ້. ບໍ່ໄດ້ມາດົນກໍຢາກຢູ່ເລີຍນັ້ນແຫຼະ. ທຸກຄົນ ເລີຍບໍ່ໄດ້ມາ. ສະຫຼຸບແລ້ວເຈົ້າຊິເມືອຫຼືເຈົ້າຊິຢູ່ນະ? ຊິຢູ່. ແລ້ວ ໃຜຊິເມືອ ວ່າແຕ່ທຳອິດວ່າບໍ່ເມືອ ຍັງວ່າຫຼາຍໃຫ້ເມືອ. ບໍ່ນາ ເຮົາຢ້ານເມຍເຮົາເຫັນນາງເອີຍ. ເອັນຊິເປັນຫຍັງ? ເອົາແລ້ວ ມື້ນີ້ເມຍເຮົາມາໄດ໋ມື້ນີ້ນະ. ມາບໍ່? ໂດຍ. ມາກະມາ ເຊັ່ນແນວໃດ? ເອົາແລ້ວ ເຫັນໂຕພໍດີ ບັນຫາໄອ້ໂຕຫະ. ບໍ່ຫາຍດອກ. ບໍ່ນາ ເມືອນາ ມື້ໜ້າຈຶ່ງມາໃໝ່ນານະ. ມື້ໃດລະ? ມື້ໜ້າພຸ້ນແຫຼະ. ມື້ນີ້ເດ້ ບໍ່ເຫັນ. ອັນນີ້ທຸກຄົນ ຢູ່ເລີຍເປັນຫຍັງ? ບໍ່ໄດ້ດອກ ເມຍຊິຫາຍ. ອັນນີ້ຊິລ້າງຖ້ວຍອີກແລ້ວນີ້. ເອົາ ບໍ່ເຮັດກໍໄດ້ນານາງ ເຮັດ. ໂອ້ ມັນເຮັດໝົດເລີຍ. ເອົາເລີຍ ມາລ້າງຖ້ວຍອີກທຸກຄົນເອີຍ. ລ້າງຖ້ວຍກ່ອນທຸກຄົນ. ແລ້ວ ເປັນຢູ່ບໍ່ນາງ ໂຕລ້າງຖ້ວຍ? ບໍ່ເປັນກໍໃຫ້ເປັນແລ້ວບໍ່? ເຮັດທຸກຢ່າງທຸກຄົນເອີຍ ເພື່ອທີ່ ຄັນບໍ່ເຮັດນີ້ຢ້ານວ່າພວກໄລ່ເມືອບາດໃດ. ແມ່ນນີ້ບໍ່? ເອີ. ໂອ້ ດຸປານນີ້ວ່າໃຫ້ເມືອ. ຕາຍແລ້ວທຸກຄົນເອີຍ ເມຍບ່າວພວງຕິຊິຫາຍ. ບໍ່ຫາຍດອກ ເມຍເຈົ້າຢູ່ດີ ນະ. ໃຜຄົນງາມ ຈະ ຢູ່ນັ່ງຊື່ໆ. ຈັກໜ້ອຍນີ້ລາວກໍມາໄດ້ນີ້ ເມຍເຮົາ. ໃຫ້ຊິເຮັດຫຍັງ ຢູ່ນຳຊື່ໆ. ບັດນີ້ຊິເຮັດກິນໃຫ້ເລີຍບັດນີ້. ມີຫຍັງໃຫ້ກິນ? ເອີ ເຮັດກິນກໍບໍ່ມີແລ້ວ ຕຳແຈ່ວຕຳຫຍັງນີ້ແຫຼະ. ຕຳແຈ່ວ. ທຸກຄົນເອີຍ ເບິ່ງເອົາເດີທຸກຄົນເດີ. ຕາກ້ອງມາເລີຍ ມາຫາບ່າວພວງນະ ບໍ່ຢາກເມືອເນາະທຸກຄົນເນາະ ສອງຄືນແລ້ວທຸກຄົນເອີຍ. ຕອນນີ້ກໍເຮັດທຸກຢ່າງເນາະທຸກຄົນເນາະ ບໍ່ຈັກເສຍຫຍ້າ ບໍ່ຈັກລ້າງຖ້ວຍ ບໍ່ຈັກຊ່ວຍເຂົ້າ ບໍ່ຈັກເກືອເປັດເກືອໄກ່ໃຫ້ບ່າວພວງເນາະທຸກຄົນ ແລ້ວກະເບິ່ງລູກໃຫ້ບ່າວພວງອີກເນາະທຸກຄົນ ປ້ອນເຂົ້າປ້ອນນ້ຳ. ໂອ້ ໂອ້ ບໍ່ໄດ້ ບໍ່ໄດ້ແນວນີ້ເດີ ຢ້ານເມຍເຮົາຮ້າຍເດ້ທຸກຄົນເອີຍ ແນວນີ້. ເມຍມາ ແລ້ວເຮັດໃຫ້ເຈົ້າຫັ້ນບໍ່ຄ່ອຍ. ເຮີ້ຍເນາະທຸກຄົນເນາະ ເມື່ອຍແລ້ວ ເວົ້າແຕ່ວານນີ້ແຫຼະເນາະທຸກຄົນເນາະ ວ່າເມືອນາ ເມືອນາ ແຕ່ເພິ່ນກໍຍັງບໍ່ຢາກເມືອເນາະທຸກຄົນເນາະ. ມາລ້າງຖ້ວຍໃຫ້ເຮົາອີກ ເຮັດກອກເຮັດກິນໃຫ້ເຮົາອີກເນາະ. ຈັ່ງໃດບັດນີ້ ເມຍບ່າວພວງກໍມື້ນີ້ແລ້ວມັນຊິວ່າ ອັນນີ້ເມຍເຮົາ ພໍ້ກັນພໍດີຕາຍ. ບໍ່ຕາຍດອກ. ນີ້ເນາະທຸກຄົນ ແລ້ວເພິ່ນກໍຊິເຮັດກິນເຮັດຢາກເນາະ ເພິ່ນຢູ່ຄົວກິນ. ໂອ້ ບ່າວພວງເຈັບສະໝອງແລ້ວທຸກຄົນເອີຍ. ເອົາທຸກຄົນເນາະ ສຳລັບຄລິບນີ້ເນາະ ກໍຊິຂໍປິດສ່ຳນີ້ເດີທຸກຄົນເດີ. ພໍ້ກັນ EP ໜ້າທຸກຄົນເອີຍ ມາລຸ້ນກັນວ່າຕາກ້ອງຊິເມືອບໍ່ ຫຼືບໍ່ເມືອນີ້ເນາະທຸກຄົນເນາະ. ສຳລັບຄລິບນີ້ພໍສ່ຳນີ້ກ່ອນທຸກຄົນເອີຍ.